ເອົາ ກິນເຂົ້າ ກິນເຂົ້າ. ເພິ່ນກຳລັງກິນເຂົ້າພີ່ນ້ອງ. ນົກມາ ນົກມາ ກິນເຂົ້າ ກິນເຂົ້າ. ແຊບຢູ່ເລີຍ ແຊບຢູ່ບໍ່? ກິນຫຍ້າບໍ່ແຊບ ໃສ່ບໍ່ແຊບ ບໍ່ ກັບແບບ ໂອ້ຍ ເພິ່ນເດັກນ້ອຍມາກັບເພິ່ນຈາກໄຂ່ເນາະ ເອີ ຊິກິນປານໃດ ບໍ່ ກໍອີ່ຫຍັງກໍບໍ່ແຊບຫັ້ນລະ ມັນບໍ່ແຊບປານໃດ. ຍ່ອຍໃສ່ເສື້ອລູກເລີຍເຮີ້ຍ. ເຂົ້າຢູ່ໂຮງບານແຊບ ໄດ້ກິນໄດ້ ຍັງເຊົາໄວ້ໄວ້. ຫຶ? ແມ່ບໍ່ມີແນວປາດຫ້ອງລູກ ເບິ່ງ ເຮັດໄປ ອີ່ມບໍ່? ເບິ່ງ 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 ອີ່ມແລ້ວບໍ່? ພໍແລ້ວເນາະ ພໍແລ້ວ ພໍແລ້ວ ເລີ່ມອີ່ມແລ້ວ ງໍແງແລ້ວ. ອີ່ມແລ້ວ ຄັນກິນໜັກນະ. ເຢ້. ນີ້ເທື່ອເຮັດຄືດູດກິນຕົວເຮົານະ ເຮັດຄືດູດ ເຮັດແລ້ວເປົ່າລົງ ເປົ່າຫຼິ້ນ ເອີ ດູດແລ້ວເປົ່າລົງ ສະຫຼາດຄືອີ່ຫຍັງນີ້ ນີ້ເຫັນບໍ່ນະ ເປົ່ານີ້ ບອກໆ ບອກໆ. ເຮັດທີ່ສະໝັກເປັນເທື່ອນະ ເຮັດຄືໄອ ບາງເທື່ອກໍເຮັດກະຕີໄອ ເຫັນໝູ່ ແບບວ່າເຫັນຜູ້ໃຫຍ່ໄອຫັ້ນນະພີ່ນ້ອງ ແລ້ວກໍເຮັດໄອຄືຫັ້ນນະ ສອນຄວາມເນາະ ປະມານສອນ ກຳລັງຮຽນຮູ້ ກຳລັງຫັດເຮັດ ກຳລັງສອນ. ເຮັດອັນນີ້ແດ່ ເຮັດຫຼິ້ນນຳບາງເທື່ອນະ ບາງເທື່ອກໍອີ່ຫຼີແດ່ ເຄີຍສອນແມ່ ແມ່ເຊັດລີດກໍໄດ້ລູກ ງ່ວຍ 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 ໄອອີ່ຫຼີບໍ່ດຽວນີ້ ເອົາກິນກັນ ໃສ່ ກິນກັນ ໃສ່. ເບິ່ງໜັງພີ່ນ້ອງ ພໍໄດ້ຢູ່ໄດ້ຍ້ອນອັນໂທລະທັດນີ້ລະ. ກິນດີໆ ດີກວ່າ ຄືໄປເຊົາເມືອໄວເດ້. ອີກ 2 ຊົ່ວໂມງຊິບໍ່ເບິດບໍ່ລູກ? 9 ໂມງ 10 ໂມງ ປະມານ 9 ໂມງພຸ້ນລະ. ຖ້າວ່າໄດ້ອອກໄປ ບອກເຜື່ອໄວ້ ເຜື່ອເຂົາເຈົ້າຂຶ້ນມາຫາເຮົາ. ລາວ ພີ່ລາວຊິເມືອສົ່ງເນາະ. ເກັ່ງຈັງເລີຍ ເບິດແລ້ວ. ແມ່ກິນເຂົ້າເດີ. ເຢ້ໆ ໆ ຈະນອນເຫາະ? ຈະອອກໄປແລ້ວເຮີ້ຍ ຈະເຫັນຢູ່ໂຣບິນສັນ. ໄກຢູ່ ປະມານໂລໜຶ່ງນີ້ແຫຼະ. ຢູ່ເຮົາແນມເບິ່ງນີ້ຄືບໍ່ໄກບໍ່? ແມ່ນ ຂ້ອຍຕ້ອງຍ່າງອອກນີ້ໄປອອກ ເຮົາຍ່າງອອກນີ້ໄປ ອອກໄປເສັ້ນໃສ່ ເສັ້ນຖະໜົນໃຫຍ່ກ່ອນ. ເອົາ ບໍ່ ໄດ້ ຕ້ອງ ບໍ່ໄດ້ຕິດຖະໜົນໃຫຍ່. ບໍ່ ອັນນີ້ມັນເສັ້ນແຄມຂອງ ອັນຖະໜົນນ້ອຍ ອັນນີ້ຫຼັງໂຮງບານໃດນະ ທີ່ເຮົາເຂົ້າ. ເອົາແມ່ນ ພີ້ໜ້າໂຮງບານທາງເທິງພີ້. ມັນຕົງກັບເສັ້ນຖະໜົນໃຫຍ່. ບ້ານເຮົານະມັນເມືອທາງນີ້ ເສັ້ນຫຼັກມັນລົງທາງພຸ້ນ. ຂ້ອຍຄິດວ່າຕິດຖະໜົນໃຫຍ່. ບໍ່ ອັນນີ້ມັນບໍ່ແມ່ນເສັ້ນຫຼັກໃດ ເສັ້ນຊອຍ ເສັ້ນແຄມຂອງ. ແຕ່ມັນກໍໃກ້ຖະໜົນໃຫຍ່ຢູ່ນະ. ສະແດງວ່າ 2 ໂລ. ແມ່ນ ປະມານນັ້ນ. ແມ່ນ ພໍເຮົາລົງໄປນະ ໂອ້ ເຮົາຢູ່ໃນເທິງສູງໆ ເຮົາກໍເລີຍຄິດວ່າມັນໄກ. ໄດ້ແຮງແລ້ວ ເອົາແພງແມ່ແດ່ລູກ ແພງແມ່ແດ່ ເອົາ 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 ແພງແດ່. ເບິ່ງນາງມ່ວນວ່າ ຫົວຫຍັງ ຊິໄດ້ເມືອຫາຍາຍລວຍແລ້ວຊິເດີ. ໃສ່ເມືອຫາແມ່ໃຫຍ່ລວຍແລ້ວບໍ່? ຂີ່ເຫາະຂີ່ເຮືອຂ້າມນີ້ແຫຼະ. ນ້ຳມັນລົງເທື່ອ ນ້ຳມັນແຮງ. ບໍ່ ແຕ່ເຮືອໃຫຍ່ ເຮືອຝັ່ງໄທເຂົາໃຫຍ່. ທະຫານເກັບອັນເສື້ອຊູຊີບໄວ້ໃຫ້ຢູ່ບໍ່? ເຈົ້າຊິປະໄວ້ຊັ້ນນະ. ເສື້ອຊູຊີບບໍ່ມີເດ້ນະ ສອງໂຕ. ທະຫານບອກວ່າຊິໄປນອນບໍ່? ບໍ່ຮູ້ວ່າຖືເຄື່ອງໄປຊື່ ນາງຫຼັບແລ້ວພີ່ນ້ອງ ນາງເມື່ອຍ ນາງກິນເຂົ້າແລ້ວຫຼັບອີກແລ້ວ. ນອນລູກ ພັກຜ່ອນ. ປົກກະຕິ 9 ໂມງນາງຊິນອນ ນາງນອນໄວ ນາງເມື່ອຍ ກິນເຂົ້າໜ້ອຍດຽວ. ເຮົາກໍອາບນ້ຳແລ້ວພີ່ນ້ອງ ດຽວຊິລົງໄປອັນຊື້ມາມ່າໃຫ້ສາວລອຍພີ່ນ້ອງ ເພິ່ນຢາກ ເພິ່ນວ່າ ເພິ່ນຢາກກິນມາມ່າເນາະ ດຽວຊິລົງໄປຊັ້ນໜຶ່ງພຸ້ນລະ. ສາວລອຍເພິ່ນຢາກກິນມາມ່າພີ່ນ້ອງ ມີເຂົ້າມີຫຍັງເດ້. ອັນນີ້ເປັນຮ້ານເຊເວັ່ນນ້ອຍເນາະ ຫຼາຍຢ່າງຢູ່ ແຕ່ວ່າເຂົາເຈົ້າປິດຂາຍຊ້ຳພີ່ນ້ອງ ບໍ່ໄດ້ຂາຍເນາະ ຕ້ອງອອກໄປຊື້ຂ້າງນອກບາດນີ້. ຝັ່ງພຸ້ນມັນກະຊິເປັນທາງຖະໜົນຫຼັກພີ່ນ້ອງ ຖະໜົນໃຫຍ່ເນາະ. ເມື່ອຄືນນີ້ບອຍຍ່າງອອກໄປພຸ້ນລະ ຮອດຖະໜົນໃຫຍ່ໂງ່ພຸ້ນ ໄປຊື້ໂຣບິນສັນທາງຂ້າງເທິງພຸ້ນພີ່ນ້ອງ. ລົງໄປນີ້ກະທາງເມືອບ້ານເຮົາເນາະ ໂຮມບິກຊີຝັ່ງພີ້. ບອຍກະລົງມາຊື້ອັນນີ້ໃຫ້ສາວລອຍ ໂຄໂລນບໍ ກັບຄຣີມທາຜິວ ແລ້ວກະມາມ່າໃຫ້ເພິ່ນ ເພິ່ນຢາກມາມ່າເພິ່ນວ່າ ຢູ່ເຊເວັ່ນຂ້າງໃນໜ້ອຍ ເຂົາເຈົ້າປິດ ເລີຍລົງມາຊື້ຢູ່ຮ້ານລາບ ມິນິມາດນ້ອຍເນາະ. ເພາະວ່າມື້ຄືນນີ້ກໍລົງມາຊື້ນີ້ແຫຼະ ຢູ່ຂ້າງໜ້າໂຮງບານ ຂ້າງໂຮງບານພໍດີ. ທາງນີ້ມັນເປັນທາງຂ້າງໂຮງບານພີ່ນ້ອງ ບໍ່ແມ່ນວ່າຂ້າງ ຫຼືວ່າຫຼັງໂຮງບານຫັ້ນລະເນາະ. ພຸ້ນ ໜ້າໂຮງບານຢູ່ທາງໜ້າພຸ້ນ ທາງອັນເສັ້ນຖະໜົນຫຼັກພຸ້ນເນາະ. ແຕ່ວ່າທາງນີ້ນະ ມາທາງຊາຍຂອງເດ້ ຊາຍຂອງທາງຊານຸມານ ຫຼືວ່າທາງອັນດອນຕານເນາະ ມາທາງນີ້ກໍໄດ້ພີ່ນ້ອງ. ສາວລອຍນະຢ້ານລິບພີ່ນ້ອງ ກໍເລີຍບໍ່ໄດ້ຂຶ້ນມາ ເພິ່ນລະຢ້ານ ເພິ່ນກໍເລີຍໃຊ້ບອຍອັນຂຶ້ນໆລົງໆຢູ່ນີ້ແຫຼະ ເບິດຄືນ ມື້ຄືນນີ້ກະທ່ຽວໄປທ່ຽວມາຢູ່ເນາະ. ພໍດີວ່າທາງໂຮງບານເພິ່ນມີຂອງຂວັນມາຢ້ຽມເນາະ ມາຢ້ຽມຄົນປ່ວຍ. ຂ້າງໃນກໍອັນນີ້ຊິເປັນພິກເຈນ ເປັນຂວດນົມນະພີ່ນ້ອງເນາະ ກິບເຊັດຂວດນົມ ມີຈຸກຂວດນົມ ອີ່ຫຍັງອັນນີ້ ແນວປິດຈຸກ ປິດຈຸກນົມ ກັບອັນນີ້ ເປັນຄຣີມທາຜິວ ອັນນີ້ແມ່ເຈາະທາໃຫ້ເພິ່ນເລີຍ. ອັນນີ້ຊິເປັນຫຍັງ? ແນວລ້າງຂວດນົມພີ່ນ້ອງ ພໍດີເລີຍເນາະ ຂວດນົມອາລິດບໍ່ມີແນວລ້າງ ແມ່ບໍ່ໄດ້ຊື້ ບໍ່ໄດ້ຕຽມມານະ ພວກລ້າງຂວດນົມ ມີແຕ່ລວກນ້ຳຮ້ອນ ແລ້ວກໍລ້າງອັນນັ້ນ ກັບມີນົມ ມີນົມສອງແພັກ. ອຸ້ຍ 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 ດຽວແມ່ຊົງນົມໃຫ້ລູກ ກິນເຂົ້າກໍກິນໜ້ອຍດຽວໜຶ່ງ ກິນນົມກໍກິນໜ້ອຍດຽວ ກິນບໍ່ແຊບ ກິນບໍ່ແຊບ ແລ້ວຄົນແບບບໍ່ສະບາຍເນາະ ນອນແປັບດຽວກໍຕື່ນເລີຍ. ເຫັນໝໍມານີ້ໄຫ້ຕາຕູບຕາໂປະ ເຫັນຍ່າງເຂົ້າມາກໍໄຫ້ເລີຍ. ສະຫຼຸບວ່າ ຜ່ອນລົງໃນໂທລະທັດນະ ພໍ່ກໍຕິດກະຕຸນພີ່ນ້ອງເອີຍ. ສະຫຼຸບວ່າແນວໃດເດີອາລິດ ມື້ນີ້ລູກ ເຮັດໂລດ. ນອນຢູ່ບໍ່? ໝໍຍັງບໍ່ໃຫ້ເມືອ. ເມັດເລືອດຂາວຂຶ້ນສູງວ່າ. ນັ່ງດີໆແດ່ອອຍ. ເມັດເລືອດຂາວຂຶ້ນສູງ ຂຶ້ນເທົ່າໃດກໍເຮີ້ຍ? ບໍ່ຈັກ ເພິ່ນກໍບອກແຕ່ວ່າຂຶ້ນສູງ. ໂອ້ຍ ສາວລອຍເວົ້າບໍ່ເປັນ. 77 ຫຍັງນີ້ແຫຼະ. ຂຶ້ນສູງກວ່າປົກກະຕິຊື່ໆ. 7000 ຫຼື 70000 ກໍລອງ. ໂອ້ຍ ພີ່ນ້ອງ ເຂົາເຈົ້າກໍເວົ້າແບບຈັ່ງໃດ ມັນຂຶ້ນຜິດປົກກະຕິ ຂຶ້ນຮອດເຈັດຫຍັງແຫຼະ ປະມານນີ້ແຫຼະ ຈັກເຈັດຫຍັງ ຢ້ານຕິດເລືອດໃນກະແສເລືອດ ຢ້ານ ຕິດເຊື້ອ ຢ້ານຕິດເຊື້ອໃນກະແສເລືອດ ພີ່ນ້ອງ ໝໍກໍເລີຍຍັງບໍ່ໃຫ້ກັບ ນອນສອງຄືນ. ອາລິດເອີຍ ຊິໄດ້ນອນສອງຄືນພຸ້ນບໍ່ລູກ? ແລ້ວກໍຟັງເບິ່ງ ຢ້ານແບບໄຂ້ຍັງບໍ່ຫາຍເທື່ອ ແລ້ວກໍຢ້ານໄຂ້ ຢ້ານຖ່າຍອີກ. ນີ້ ນ້ຳເກືອເບິດນີ້ນະ ຖ້າບໍ່ເຫັນຖ່າຍ ເພິ່ນວ່າບໍ່ໃຫ້ໃສ່ກໍໄດ້ ບໍ່ໃສ່ກໍໄດ້ ແຕ່ວ່າໃຫ້ນອນເບິ່ງອາການອີກກ່ອນ. ແຕ່ສາວລອຍຄິດວ່າ ຄັນເພິ່ນແບບບໍ່ມີໄຂ້ ແລ້ວກະສາວລອຍຊິຢູ່ຮອດຈັກ 3 ໂມງ 4 ໂມງແລງ ສາຊິຂໍເມືອເນາະເຮີ້ຍ. ຄັນເຮົາຢູ່ຮອດບ່າຍແລ້ວຍັງບໍ່ເຫັນຖ່າຍ ກໍສະແດງວ່າໜ້າຊິດີຂຶ້ນ ຖ້າເບິ່ງກ່ອນເນາະ ແລ້ວກໍບໍ່ມີໄຂ້ອີກ ຈຳເປັນຢູ່. ຄັນວ່າຈຳເປັນກໍອາດຊິໄດ້ນອນຕໍ່ພີ່ນ້ອງ. ເພາະກໍຢູ່ຫຼາຍຄືນມັນກະ ແຕ່ວ່າເພິ່ນຢ້ານຢ່າງດຽວກໍຄືຢ້ານຕິດເຊື້ອໃນກະແສເລືອດ ເພາະວ່າເມັດເລືອດຂາວມັນຂຶ້ນສູງເນາະ. ເພິ່ນກໍເລີຍງໍແງ ຢ້ານໝໍ. ເຮົາບໍ່ມີອູ່ເດ້ພີ່ນ້ອງ ນອນຍາກເນາະ ແມ່ເພິ່ນກໍກ່ອມ. ຢ່າປິ່ນໄປ ນອນ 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 ນອນ. ກໍຄືໜາວຢູ່. ເປັນໃດ ນອນແປັບດຽວໜຶ່ງ ມັນບໍ່ມີອູ່. ບໍ່ນອນແລ້ວ ເຄີຍນອນອູ່ ນອນ 3 ນາທີຮອດບໍ່? ໃສ່ຢາ ອັນນີ້ນ້ຳເກືອຊິເບິດແລ້ວ ໃສ່ແຕ່ມື້ວານ. ອັນນີ້ຢາຂ້າເຊື້ອ ໃສ່ປຸກໃໝ່. ເຈົ້າຢຸດແລ້ວນ້ຳເກືອນະ ເຊົາໃຫ້ ຄືສອງສາຍຊະ ເຂົາເຈົ້າສຽບໄວ້ຊື່. ບໍ່ ຄັນຢຸດແລ້ວຕ້ອງເອົາອອກ ມັນບໍ່ໄຫຼແລ້ວ. ນ້ຳເກືອພີ່ນ້ອງ ບໍ່ແມ່ນ ຢາຂ້າເຊື້ອ. ນາງພອນທິດາ ສີສຸລາດ ຢອດເຂົ້າຫຼອດເລືອດດຳ ຄັ້ງລະ 40 ມິນລີລິດ ທຸກໆ 24 ຊົ່ວໂມງ. ມາເຕັ້ນ ເຕັ້ນ ເຕັ້ນ. ຢາຂ້າເຊື້ອນີ້ໃສ່ສອງປຸກນີ້ແຫຼະເດ້ພີ່ນ້ອງ ແຕ່ມື້ວານນີ້ກັບມື້ນີ້ໃສ່ສອງເທື່ອແລ້ວ. ເມັດເລືອດຂາວຂຶ້ນສູງ ໝໍໃຫ້ນອນ. ໂອ້ ຊິບໍ່ໄຄບໍ່? ເບິ່ງຄືຍັງບໍ່ເຫັນຖ່າຍໄດ້ເລີຍ. ຍ່ຽວນະບໍ່ໃຫ້ເວົ້າ ໄດ້ໃສ່ນ້ຳເກືອຫຼາຍ. ຈັກວ່າຊິອ້ວນເປັນໝູເປັນໝາບໍ່ຈັກລູກ. ຖືກນ້ຳເກືອບໍ່? ເມື່ອກິນເຂົ້າແຊບບໍ່ຈັກ. ແຂ້ວໜ້ານະຊິຂຶ້ນແລ້ວ. ອ້ອຍໆ ລູກດຶງນະເຮີ້ຍ. ຢ່າດຶງນະເທີ ຢ່າດຶງນະ. ປາດູ ຈັບລູກນີ້ ກໍພໍໄດ້ຢູ່ນຳໂທລະທັດນີ້ແຫຼະ. ເພິ່ນນອນໜຶ່ງ ແມ່ກໍພໍໄດ້ເຊື່ອມໜ້ອຍໜຶ່ງ. ດຽວໂທບອກພໍ່ໃຫຍ່ລວຍກ່ອນ. ພໍ່ໃຫຍ່ລວຍໄຫ້ຄິດຮອດຫຼານແລ້ວ. ພໍ່ໃຫຍ່ລວຍຢາກໃຫ້ມານະ. ໄຫ້ເມື່ອຄືນນີ້ ເບິ່ງຄລິບຫຼານໄຫ້. ຢາກກັບໄປຫາແມ່ໃຫຍ່ລວຍເນາະລູກເນາະ. ຢາກຢູ່ເລີຍເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ. ສະຫຼຸບວ່າລິດຍັງບໍ່ໄດ້ກັບ ໝໍໃຫ້ນອນອີກຄືນໜຶ່ງ. ແຕ່ແມ່ຢາກກັບ ແມ່ຄິດວ່າຊ່ວງບ່າຍໆນີ້ແມ່ຢາກກັບ ເພາະວ່າຄັນອາກາດຮອດຍັງບ່າຍຍັງບໍ່ເຫັນຖ່າຍ ໄຂ້ບໍ່ຂຶ້ນ ສະແດງວ່າແມ່ຈະຂໍໝໍກັບນະລູກ. ໄປແລ້ວ ສະບາຍດີລູກ. ສະບາຍດີ ສະບາຍດີເດີ. ແຕ່ຂ້າຢ້ານໝໍນີ້ແອບໜ້ອຍໜຶ່ງກໍໄຫ້ ນ້ຳຕາໄຫຼປຶກໆເລີຍ. ປົກກະຕິນີ້ວ່າ ໂອ້ຍ ບໍ່ມີໄຫ້. ຢ້ານໝໍເລີຍ ໝໍເຮັດເຈັບເດ້.